ວ່ານາບໍ່ທັນເຊື່ອດອກພີ່ນ້ອງນີ້ ເງິນທີ່ເອື້ອຍຄົນໄທ FC ພີ່ລາວຝາກມາໃຫ້ ເງິນ FC ຝາກໃຫ້ ຮະ ເງິນ FC ຝາກໃຫ້ ໂອ້ ໄປແລ້ວພີ່ນ້ອງ ເອີ້ນເອົາແດ່ໝານີ້. ພໍ່ແມ່ພີ່ນ້ອງ ພົບພໍ້ກັບສາວລາຄືເກົ່າ ຊ່ອງພູລາດາສາວລາວພີ່ນ້ອງ. ມື້ນີ້ກໍຢູ່ຖຽງຄືເກົ່າ ບໍ່ໄດ້ໄປໃສທຸກຄົນເອີຍ. ຊິພາມາເບິ່ງເລື່ອງວຸ່ນໆຢູ່ໃນຖຽງ ແມ່ກັບພໍ່ເຖົ້າຈ້ອຍລາວເຮັດອີ່ຫຍັງນະ ສາວລາຊິພາມາເບິ່ງເນາະ. ພາກັນເຮັດວຽກເຮັດງານ ໄປ ຊິພາພີ່ນ້ອງໄປເບິ່ງວ່າເພິ່ນເຮັດຫຍັງ ບໍ່ໄດ້ຟັງ. ມື້ອື່ນພໍ່ເຖົ້າຈ້ອຍຊິຂຶ້ນປ່າພີ່ນ້ອງເອີຍ ອົດບໍ່ໄດ້ລະ ໄປລະ. ພາກັນເຮັດອີ່ຫຍັງເດ ພາກັນເຮັດອີ່ຫຍັງ ພັກຢາບໍ? ວ້າໂທ້ ໂອ້ຍ ເຖົ້າຈ້ອຍກໍບໍ່ໄດ້ຢູ່ໄດ້ເຊົາ ຮະ ໂອ້ ຢາອີ່ຫຍັງແມ່ໂອນີ້? ລາວຕາກຢາ ຢາດີກະເພາະລາວວ່າ ຢາລົດໄຂມັນ ຮະ ຄວາມດັນ ໂອ້ ໂຕນັ້ນ ຢາດີລົງຂາວ ໂຕນະ ໂຕຜັກ ໂຕເພິ່ນຈ້ອຍຜັກຫັ້ນບໍ? ນີ້ເປັນຢາດີກະເພາະເດີ ແມ່ເພິ່ນວ່ານະທຸກຄົນ ເພິ່ນຕາກໄວ້ ມັນບໍ່ແດດປານໃດ ມັນກະຊິແຫ້ງ ຢາດີປາດົງ ບໍ່ທັນໄດ້ແດດ ມັນແດດ ມັນເຮັດບໍ່ໄດ້ ມັນບໍ່ແດດ ເພິ່ນຕາກ ຫອມບໍ່? ເອີ ຫອມ ຢາພື້ນເມືອງ ຜົນດີມົດລູກ ດີລົງຂາວ ອັນນີ້ ໂອ້ ຂຶ້ນປ່າເພິ່ນວ່າ ໂອ້ ມື້ອື່ນຊິຂຶ້ນປ່າແລ້ວຕາຈ້ອຍ ແມ່ ເອີ ສະບາຍດີ FC ເຖົ້າຈ້ອຍວ່າ ພັກຢາລາວວ່າ ເອີ ມື້ອື່ນຊິຂຶ້ນປ່າ ເອີ ຢາປະດົມ ປະດົມນີ້ແຫຼະ ນີ້ເດ້ ໂອ້ ມື້ອື່ນຊິຂຶ້ນພູ ມື້ອື່ນຊິຂຶ້ນພູລາວວ່າ ເອີ ໂອ້ ຫາກບັກໝີ່ໜັງ ເອົາມາຫຍັງແດ່ເນາະນີ້ ຕົ້ມນ້ຳເດ້ ຫາກອີ່ຫຍັງແດ່ແຫຼະນີ້ ໂອ້ ຫຼາຍຊະນິດພຸ້ນ ຫຼາຍຄົນກິນກໍວ່າດີເດ້ຫະ ຢາດີກະເພາະ ບໍ່ແມ່ນເຖົ້າດ້ວນລາວ ຜູ້ຖືກໍເຊົາເນາະ ສັ່ງເອົາກໍສະບາຍ ອີກຢ່າງໜຶ່ງເຮົາກໍບໍ່ເມື່ອຍ ເອົາມາໃຫ້ ພັກ ພໍໄດ້ຊື້ຢາສູບກາເຟ ບັດໄດ້ເງິນ ເຖົ້າຈ້ອຍກະ ຊື້ເຄື່ອງປູກກະເບິດແລ້ວເງິນ ມື້ອື່ນຈັ່ງຊິເອົາເງິນໃຫ້ລາວ ໂຕເອື້ອຍ FC ຄົນໄທໃຫ້ ຊື້ຢາສູບກາເຟຂຶ້ນພູ ເສຍດາຍຊິຍັງບໍ່ທັນໃຫ້ລາວ ແຕ່ວ່າມື້ອື່ນລາວຊິຂຶ້ນພູ ແລ້ວຊິເອົາໃຫ້ລາວ ກ່ອນເດ້ ເຂົາຝາກ ແຕ່ວ່າເພິ່ນບໍ່ໄດ້ຂຶ້ນ ໃຄຢູ່ ລາວກໍຍັງມີຄວາມບອກຄວາມໝາຍ ຖາມເລີຍ ຢູ່ບ້ານຄືບໍ່ເຫັນເຈົ້າເຫັນ FC ຄິດຮອດ ບໍ່ເຫັນເຫິງພໍ່ເຖົ້າຈ້ອຍ ຕູ້ຈ້ອຍເດ້ ເຂົາກໍວ່າບໍ່ໄດ້ມາບໍ່ ຕຽມໂຕຊິຂຶ້ນປ່າແລ້ວມື້ອື່ນນີ້ ຊິໄປນຳພວກພານທອງ ພານໃຫຍ່ໄປທະລຸ ທຳມາທະລຸ ກັບພັນກະ ຢາດີກະເພາະນີ້ເດ້ ສ່ວນ ກະມີຜູ້ຊື້ຜູ້ສັ່ງ ແມ່ລາວກະຂາຍນະ ຄົນນີ້ເດ້ ລາວກະຂາຍສົ່ງແດ່ ອັນ ນີ້ ພໍໄດ້ເງິນຊື້ຢາສູບກາເຟເຂົາເຈົ້າຫັ້ນແຫຼະເນາະ. ໂອ້ ແລ້ວຕາກ ແຕ່ວ່າມັນບໍ່ແດດມື້ນີ້. ພວກພີ່ໆ ພໍ່ແມ່ FC ຢູ່ໄທກໍຢາກສັ່ງແຫຼະນີ້ ແຕ່ວ່າມັນຝາກໄປຍາກ ມັນບໍ່ຄ່ອຍມີເວລາຊິໄດ້ຝາກໃຫ້ເຂົາເຈົ້າ ຢູ່ໄທກໍໄດ້ ຢາດີກະເພາະ. ເຂົາຈ້ອຍມືໂປພັກຮາກຢາ ບັດໄດ້ເງິນເຂົາກໍໃຫ້ຊື້ຢາສູບກາເຟ. ໂອ້ ລາວດູຄືຫຍັງ? ຄົນຂຸດຢາ ໄປ ຂຸດຄູ່ມື້ຈົນເມື່ອຍເອກແຫຼະ. ແຕ່ມີຜູ້ພັກຊ່ອຍ. ພໍ່ເຖົ້າຈ້ອຍມາລາວພັກຊ່ອຍເພິ່ນ ແມ່ໃຫຍ່ໂຫວ ນີ້ແຫຼະເພິ່ນໄປຂຸດນະ ໄປຂຸດຮາກຢາ. ບໍ່ທັນຄົບເດ້. ບໍ່ທັນຄົບ ໄປຂຸດມາແລ້ວກໍມາພັກອີກ. ຄັນມັນໄດ້ອັນແລ້ວກໍເຮົາກໍໄດ້ພັກຜ່ອນ ຄັນເບິດແລ້ວກໍວິ່ງອີກ. ມັນແດດ ມັນບໍ່ແດດ ມັນບໍ່ແດດ ຢາມັນຊິບໍ່ແຫ້ງ. ຝົນກໍຕົກເບິດມື້ແຕ່ວານນີ້ພີ່ນ້ອງເອີຍ ໄປໃສກໍບໍ່ໄດ້. ນີ້ກໍຝົນຕົກລິນພີ່ນ້ອງ ແຕ່ມື້ວານນີ້ບໍ່ທັນໄດ້ເຊົາຢູ່ ລາກໍລົງເທາະ ໄປທາງໃດກໍບໍ່ໄດ້. ຄືຈ່ອຍ ຮູ້ຈັກເບິດເລື່ອງຢາ ຕູ້ຈ່ອຍກໍເກັ່ງໄດ໋. ລາວກໍໝໍຢາ ພັກຢາແລ້ວຂຶ້ນມາແລ້ວ ຜູ້ເຖົ້າຈ່ອຍ ຫັ້ນເດ ເບິ່ງເລກບໍ່? ໂອ້ ແລ້ວ ແລ້ວ ລາວວ່າພັກຢາແລ້ວແຫຼະ ຊິຂຶ້ນມາລຸ້ນເລກ ມາເບິ່ງບັນຫາໄດ້ບັດນີ້ ຜູ້ກຽມແລ້ວ ໝໍເລກ. ກິນກ່ອນ ຜັກກະຫຼ່ຳກະເລີ່ມ ຫວຍເລີຍ. ເອົ້າ ກິນເຂົ້າ ພັກຮາກຢາ ເມື່ອຍແລ້ວ ກິນຫຼາຍໆ ສາວຈ່ອຍ. ຜັດຜັກ ມາພີ່ນ້ອງກິນເຂົ້າ. ຈັ່ງໃດ ຕູ້ຈ່ອຍບໍ່ມີແຮງຂຶ້ນປ່າມື້ອື່ນເດີ ກິນຫຼາຍໆເດີ ກິນຫຼາຍໆ ຈັກໜ້ອຍບໍ່ມີແຮງຍ່າງໄປປ່າມື້ອື່ນ ຫຼາຍໆ ຈັກໜ້ອຍບໍ່ມີແຮງຂຶ້ນປ່າ. ເດ້ ຂົ້ວຜັກພໍ ກິນ ກິນ ອີຫຼ້າກໍກິນກັບແມ່. ອອກມາດຽວບໍ່ລູກ? ກິນເຂົ້າພີ່ນ້ອງ. ເອົາຊຸບເອົາໄປຫາວຽກ ມັນວ່າແວ່ນມັນຫັກ ຫັກຈັ່ງບໍ່ຂີ່ມາຕາຕາ ເຈົ້າຂີ່ມາມັນຍັງຕິດກັນຢູ່ ມັນວ່າ ເຈົ້າຈອດໄວ້ມັນເຢັນແລ້ວມັນຍະອອກ ມັນວ່າ ທີ່ມັນຫັກມັນຍະອອກ ມັນແກ່ນເຂົ້າກ່ອນ. ກິນ ກິນ. ກິນໂລດ. ຕົ້ມໝີ່ ມີແກງປາ ຍັງບໍ່ແລ້ວຕົ້ມໝີ່ພີ່ນ້ອງເອີຍ. ເອົາ ກິນ ອີຫຍັງກໍບໍ່ແລ້ວຕົ້ມໝີ່. ບ່າວຕ້ອມກັບນາງກຽງນີ້ຕ້ອງຊື້ໝີ່ມາໄວ້ໃຫ້ຢ່າງດຽວພໍ ບໍ່ຕ້ອງເຮັດນາ. ກິນມັນເບິດແມ່ເຕືອດ. ບໍ່ຕ້ອງຊື້ແນວກິນ ເອົາໝີ່ມາໄວ້ເປັນລັງເປັນລັງນີ້ຈົບພວກນີ້. ເລກແລ້ວພີ່ນ້ອງ ບ່າວຄຳເຕືອນເອົາໃຫ້ 15,000 ໄປແລ້ວພຸ້ນ ໄປແລ້ວ. ໂຕນີ້ຊິເອົາໄປຊື້ບໍ່ນີ້? ຊິເອົາໄປຊື້ບໍ່ຫັ້ນ? ໂອ້ ໄປ ນ້ອງເອີຍ ເພິ່ນຊິໄປຊື້ຫວຍ ບໍ່ມີເງິນດອກ ມີເງິນ 15-16,000 ກີບ ເພິ່ນອົດບໍ່ໄດ້ ໄປແລ້ວ. ເພິ່ນຊິເມືອຊື້ເລກ ມື້ອື່ນນະ ເພິ່ນຊິຂຶ້ນປ່າ ແຕ່ວ່າມີຢູ່ເງິນຂອງເພິ່ນນຳສາວດາຫັ້ນ ທີ່ພີ່ສາວ FC ຢູ່ໄທເພິ່ນຝາກມາໃຫ້ຕັ້ງແຕ່ເດືອນຫຼັງພຸ້ນແຫຼະ. ສາວດາບໍ່ທັນໃຫ້ເພິ່ນ ແຕ່ວ່າມື້ອື່ນເພິ່ນຊິຂຶ້ນປ່ານີ້ ສາວດາຈັ່ງຊິເອົາໃຫ້ເພິ່ນຊື້ຢາສູບກັບກາເຟເນາະ. ຄັນເອົາໃຫ້ມື້ນີ້ລາວກໍຊິຊື້ເລກເບິດນະທຸກຄົນ ລາວຊິບໍ່ໄດ້ຢາສູບກັບກາເຟ. ພໍດີວ່າມື້ອື່ນເຊົ້າຈັ່ງຊິເອົາໃຫ້ເພິ່ນ ມື້ອື່ນເຊົ້າເພິ່ນຊິໄປຂຶ້ນປ່ານຳເຂົາເນາະ ສາວດາຈັ່ງຊິໄດ້ເອົາໃຫ້ເພິ່ນ. ຄັນເອົາໃຫ້ເພິ່ນດຽວນີ້ເພິ່ນຊິເບິດ ບໍ່ໄດ້ຊື້ກາເຟຊ້ຳເນາະ. ເຄື່ອງຊິຂຶ້ນປ່າມື້ອື່ນເຊົ້າແລ້ວນີ້ທຸກຄົນເອີຍ ຜູ້ ບໍ່ຈັກເສື່ອບ່ອນນອນ ໂສ້ງເສື່ອ ຜູ້ເດີ ເອົາ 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 ຜູ້ໄປຄົ້ນຂອງລາວ ລາວຊິເອົາໄປກິນຢູ່ພູລູກ ລາວຊິຂຶ້ນໄປຕຳຢູ່ພູ ເອົາໃຫ້ລາວ. ໂຕໃໝ່ໃນໃສ ລາວບໍ່ມີໂຕໃໝ່ ເອົາໃຫ້ລາວໂລດ ເອົາໃຫ້ຍາຍຈ້ອຍໄປຕຳກິນຢູ່ພູ ລາວບໍ່ມີໂຕໃໝ່ ເອົາໃຫ້ລາວ ເອົາໃຫ້ເດ້ ລາວຕຽມເຄື່ອງ ຕຽມສັກ ຕຽມຜ້າຫົ່ມ ຕຽມເສື່ອພຸ້ນ ລາວຊິໄປປ່າມື້ອື່ນແລ້ວນີ້ ເອົາໄປໃຫ້ລາວ ເອົາ ຜູ້ ພໍ່ຜູ້ຊົມ. ລາວຢາກໄປແຮງແລ້ວນະ ລາວຖາມເຂົາແຕ່ມື້ນະ. ຄັນໝານໃຫ້ລາວຂາຍຢູ່ດອກ ພໍໄດ້ລາວຂາຍເນື້ອ. ເອົາໃຫ້ໄທຕ້ອຍລູກ ເອົາໃຫ້ລາວລູກ ເອົາ ຈະໄປກິນຢູ່ພູບໍ່? ເອົາໃຫ້ເຖົ້າຈ້ອຍ ແຕ່ງເອົາໃສ່ຖົງໃຫ້ລາວຫາຊັກ ລາວບໍ່ນອນ ລາວຫາເປັນໂຄນເປັນມັດຢູ່ຫາ ຫັ້ນເດ ລະ ຜ້າຫົ່ມລາວຫາ ຫັ້ນເດ ເອົາໃສ່ຊັກໃຫ້ລາວ ຂອດຜ້າຫົ່ມລາວຫາ ຫັ້ນເດ ທັງຕໍ່ໜ້າເຈົ້າຫາ ເປັນຖົງຫາ ຫັ້ນແຫຼະ ເອົາໃສ່ໃຫ້ລາວ ຕຽມໃຫ້ລາວໃສ່ຊັກພີ້. ເອົາໃສ່ຫັ້ນແຫຼະ ໃສ່ ເອົາໃສ່ໃຫ້ລາວ ໃສ່ກະເປົາໃຫ້ທະຫານໃຫ້ລາວ. ເອົາອີກກະໄດ້ ວົນຕາຈ້ອຍຢູ່ ຕາຈ້ອຍຊິຂຶ້ນປ່າປາແລ້ວມື້ອື່ນ. ປາມັນໝານເດີ ມື້ອື່ນ ບອກລາວເບິ່ງ ບອກລາວເບິ່ງ ຢ່າເອົາຂ້ອງຄໍລາວຕິ ລາວຫັນໃຈບໍ່ໄດ້. ເບິ່ງຕິຫາ. ມາຮອດຕອນເຊົ້າມື້ນີ້ອີກທຸກຄົນ ລາວກໍຕຽມລະ ລາວຊິຂຶ້ນປ່ານຳເຂົາ. ນີ້ ເລກບໍ່ຖືກຄືໄດ້ນອນບໍ່ຫຼັບ ລູກດູດຢາ ທ່ຽງຄືນລູກດູດຢາງອກໆ ຕາຈ້ອຍ ເລກບໍ່ຖືກ. ແຕ່ເດິກແຕ່ເຊົ້ານະ ໄປເກັບຫອຍ. ໂອ້ ຊິໄປເກັບຫອຍ ໄປເລາະຫົວພູອີກກ່ອນ ເກັບຫອຍຫອມ. ໄປຮອດໃສລະ? ຈັກວ່າ ໄອ້ໂສ້ຍຊິພາໄປ. ພີ່ນາງແດ່ບໍ່? ແມ່ໃຫຍ່ແດ່ ແມ່ນ້ອງມິວແດ່. ໂອ້ ຖືຕຽມເຂົ້າຄັກແນ່ພຸ້ນ. ເອົາໄປເຜື່ອຄົນເຜື່ອໝາແດ່ ເອົາໝາໄປນຳ. ສາວກຽງເພິ່ນຊິໄປເກັບຫອຍມື້ນີ້. ເອົ້າ ເຖົ້າຈ້ອຍກໍພໍເຖົ້າຈ້ອຍຊິຂຶ້ນປ່ານຳເຂົາມື້ນີ້ ໄປເກັບຫອຍ. ເຖົ້າຈ້ອຍກໍຊິຂຶ້ນປ່ານຳທີມງານ ຮອດຖຽງນາ. ໄປແລ້ວບາດ ໄປແລ້ວ ໂອ້ ຊິໄປແລ້ວພີ່ນ້ອງ ໄປເກັບຫອຍ ຂອງມັກເພິ່ນວ່າ. ຍິງເອົາໝູມານຳເດີ. ບໍ່ ຊິໄປດຽວນີ້ບໍ່? ໂອ້ ລາວກໍຊິໄປດຽວນີ້ແຫຼະລາວວ່າ. ເອົ້າ ຜູ້ ມີແຕ່ຜູ້ຊິໄປ. ເອົ້າ ເອີ້ນໄປເບິດແດ່ ໝານີ້ໄປໄລ່ໝູນີ້. ນາງບໍ່ທັນຊວນດອກພີ່ນ້ອງນີ້ ເງິນທີ່ເອື້ອຍຄົນໄທ FC ພີ່ລາວຝາກມາໃຫ້ແຕ່ດົນແລ້ວເນາະ. ສາວດາບໍ່ທັນໄດ້ໃຫ້ພໍ່ເຖົ້າຈ້ອຍ ແຕ່ວ່າສາວດາຊິເອົາໃຫ້ລາວມື້ນີ້ນະ ໃຫ້ລາວຊື້ກາເຟກັບຢາສູບຂຶ້ນປ່ານະ. ສາວດາໃຫ້ລາວໄປແດ່ແຫຼະເນາະ ທີ່ເຫຼືອຍັງນີ້ສາວດາຊິໃຫ້ລາວໄປເບິດເລີຍ ໃຫ້ລາວໄປຊື້ກາເຟຂຶ້ນພູນະ. ລາວໄປແລ້ວພຸ້ນ. ເງິນ FC ຝາກໃຫ້. ຮະ? ເງິນ FC ຝາກໃຫ້. ຝາກໃຫ້. ເອື້ອຍ FC ຢູ່ໄທພຸ້ນ. ຫຼາຍປານໃດ? ນີ້ ຍິນບໍ່? ຫັ້ນແຫຼະ ເຂົາຝາກໃຫ້ ເຂົາໂອນມາໃຫ້. ຫັ້ນເດ ແລ້ວລາວວ່າ ໂອ້ ໄປແລ້ວພີ່ນ້ອງ ເອີ້ນເອົາແດ່ໝານີ້. ໂອ້ ສາວກຽງກໍຊິໄປເກັບຫອຍ. ໂອ້ ໄປແລ້ວບັດນີ້ ໄປ ໂຊກດີໄດ້ໝູມາເດີ. ກໍບໍ່ມີເງິນພໍດີພີ່ນ້ອງ ພໍດີເອື້ອຍຢູ່ໄທເພິ່ນຝາກມາໃຫ້ພໍ່ເຖົ້າຈ້ອຍ 500 ສາວດາກໍມື້ກ່ອນເອົາໃຫ້ເພິ່ນແລ້ວ 100,000 ແສນປາຍເນາະ. ມື້ນີ້ເອົາໃຫ້ເພິ່ນອີກ 200,000 ເງິນ 500 ບາດ. ສາວດາກໍເອົາໃຫ້ເພິ່ນເງິນເປັນເງິນກີບຢູ່ 300,000 ປາຍນະທຸກຄົນ ເພາະວ່າເງິນ 500 ເນາະ. ສາວດາກໍເອົາໃຫ້ພໍ່ເຖົ້າຈ້ອຍ 300,000 ປາຍ. ມື້ກ່ອນສາວດາເອົາໃຫ້ກ່ອນນີ້ຢູ່ແລ້ວ ມາຈົນບໍ່ມີເງິນພໍກີບເປັນຕາອີ່ຕົນລາວທຸກຄົນເອີຍ. ສາວດາເອົາໃຫ້ເພິ່ນ ເງິນທີ່ FC ລາວຝາກມາເນາະ ເພິ່ນຢູ່ໄທ ບໍ່ມີຄົນຢູ່ຖຽງມື້ນີ້. ສາວກຽງ ບ່າວຕ້ອມກະຂຶ້ນປ່າໄປເກັບຫອຍ ພໍ່ໃຫຍ່ຈ້ອຍກໍໄປກັບທີມງານຄົນຫາກິນໄປຖຽງນານ້ອຍຢູ່ປ່າພຸ້ນ ໄປເບິດແລ້ວນະ. ຝາກຕິດຕາມໃໝ່ EP ໜ້າພີ່ນ້ອງ. ຂອບຄຸນທີ່ເຂົ້າມາຮັບຊົມ ກົດຕິດຕາມສາວດາເນາະ. ສຳລັບຄລິບນີ້ສາວດາກໍຊິປິດໄວ້ສ່ຳນີ້ກ່ອນເນາະ. ພົບພໍ້ກັນໃໝ່ EP ໜ້າທຸກຄົນ.